ກະເຊຫຼາຍເຕີບຢູ່ ຄືລາວວ່າຢູ່. ຊື່ແນວໃດນາງ? ຊື່ເສີນ. ນາງເສີນບໍ? ແມ່ນ. ຈັກປີແລ້ວ? 17 ປີ. ຍັງຫາກະ 17 ປີໜຶ່ງ. ຝົນຕົກແລ້ວເປັນຈັ່ງໃດເຮືອນຊານເຈົ້າ? ປຽກໝົດແຫຼະແຖວນີ້ນີ້ ແລ້ວກໍມັນ ດຽວນີ້ກໍບໍ່ໄດ້ມຸງແຜ່ນໜຶ່ງ. ເວົ້າໄປເລີຍພີ່ນ້ອງ. ອັນນີ້ລາວເອົາກັ້ນໄວ້ ດິນໃຜອັນລາວຢູ່ ເຈົ້າຢູ່? ດິນແມ່ເຖົ້າ ອັນນີ້ກະດິນແມ່ເຖົ້າຫາໃຫ້ ຈັ່ງໄດ້ຢູ່ປັນໃຫ້. ດິນແມ່ເຖົ້າປັນໃຫ້. ຜ້າອີຫຼ້າໃສ່ນີ້ເດ້ ເຈົ້າຊື້ເອງບໍ ຫຼືວ່າແນວໃດ? ອັນນີ້ກໍພີ່ນ້ອງເອົາໃຫ້. ພີ່ນ້ອງເອົາໃຫ້. ເຂົາມາແຕ່ກຸງເທບ. ນ້ຳຊ້ຳປາເດ້ຊະນາງ ເຈົ້າເອົາມາແຕ່ໃສກິນ? ລັກກິນ ລັກຢືມກິນ. ເຮົາໄປຢືມເຂົ້າເຈົ້າສາມສອບ ແຕ່ວ່າໄດ້ເຂົ້າໃໝ່ມາ ມາຄືນສີ່ສອບ. ແມ່ນ. ໂອ້ ເຈົ້າແກງໜໍ່ໄມ້ເປັນບໍ່? ເປັນ. ແຊບຢູ່ບໍ່? ບໍ່ແຊບກໍກິນ. ຕຳໝາກຫຸ່ງເປັນບໍ່? ເປັນ. ເປັນ. ຄືຊິໄດ້ຢູ່ດອກນ້ອງເພິ່ນນີ້ເນາະ ເບິ່ງຊົງນີ້ເນາະ. ໄດ້ໝົດ. ຄືຊິເປັນວຽກເປັນ ຄືຊິເປັນວຽກເປັນງານເບິດຢູ່. ດຳນາໄວອີກໄດ໋. ດຳນາໄວບໍ? ແມ່ນ. ໄປຊ່ອຍ ໂອ້ ແຕ່ລະປີນີ້ໄວຂະໜາດ. ເມື່ອບໍ່ມາກ່ຽວເຂົ້າຢູ່ນາອ້າຍ? ຄັນອ້າຍມາຮັບໄປບໍ່? ຊິຈ້າງໄປ. ໄປ. ຈັກຢູ່ບໍ່ບ້ານອ້າຍຢູ່ໃສ? ບໍ່ຮູ້. ໄປບໍ່ ອ້າຍຊິຈ້າງມາຂາຍເຄື່ອງຢູ່ເຮືອນຢູ່ບ້ານ? ໄປ. ໄປ. ບໍ່ຢ້ານ? ບໍ່. ບໍ່ຢ້ານ. ຢາກດີໃຈແທ້ເລີຍ ໄປເຮັດລະເຮັດການ. ມີຄົນດີດູສົງສານ ໄດ້ຈັ່ງ ຊິຢາກໄດ້ເງິນບໍ່ລະ? ຢາກໄດ້. ຢາກໄດ້ເງິນ. ຢາກໄດ້ເງິນມາເຮັດເຮືອນນີ້ບໍ? ແມ່ນ. ມີຈັກຊຸດນີ້ ເສື້ອ ຊົງເສື້ອເຈົ້ານີ້? ມີສາມສີ່ຊຸດນີ້ແຫຼະ. ມີສາມສີ່ຊຸດ. ບໍ່ມີເງິນຊື້. ເອີຍ ກໍແບບຊວນໄປໃສກໍໄປ ຂໍແຄ່ໄດ້ເງິນວ່າຊັ້ນ. ຊວນໄປຂາຍເຄື່ອງ ໄປຫຍັງ ໄປຫຍັງກໍໄປ. ຄືຊິຢາກໄດ້ເງິນແຮງຫັ້ນແຫຼະນ້ອງເພິ່ນກໍ. ແມ່ນ. ແຕ່ວ່າບາງຄົນບໍ່ເອົາໄດ໋ ຢ້ານບໍ່ໄປ ແຕ່ວ່ານ້ອງເພິ່ນໄປ. ຫາກະເຫັນໄດ໋ ຫາກະເຫັນກັນນີ້. ໄປ ໂອເຄ ພີ່ນ້ອງເອີຍ ພໍດີທາງນ້ອງໆເພິ່ນ ຕໍ່ຈາກຄລິບທີ່ແລ້ວ ເພິ່ນຊວນບ່າວລີມາເບິ່ງຄອບຄົວໜຶ່ງ ເພິ່ນຢູ່ທ້າຍໆບ້ານວ່າຊັ້ນ ເຮືອນລາວຊິລົ້ມແຫຼະ ເພິ່ນຢູ່ກັນແບບອະນາຖາ ລຳບາກລຳບົນ. ທາງນ້ອງໆເພິ່ນນີ້ແຫຼະ ເພິ່ນກໍເລີຍແນະນຳຢາກໃຫ້ບ່າວລີມາເບິ່ງແດ່ວ່າຊັ້ນເນາະ ວ່າພໍຊ່ອຍຫຍັງເພິ່ນໄດ້ບໍ່ ຫຼືວ່າຈັ່ງໃດເນາະ. ກໍເລີຍມາຢ້ຽມມາຢາມເບິ່ງກ່ອນ ພີ່ນ້ອງເອີຍ ເປັນແນວໃດ ເຮືອນຊານບ້ານຊ່ອງ ຢູ່ກັນ ໂອ້ ຢູ່ນອກໆພີ້ເນາະ. ພີ່ນ້ອງເອີຍ ກະຊິພໍໆຖຽງນາ ກະຊິຊ່ຳໆກັນ ກະຖຽງໄຮ່ຖຽງນາແຫຼະ. ເຊຫຼາຍເຕີບຢູ່ ຄືລາວວ່າຢູ່ ພີ່ນ້ອງເອີຍ. ພີ້ ແບ້ກໍມີ. ພີ້ ມັນຊິລົ້ມແມ່ນຄວາມລາວວ່າຢູ່ພີ່ນ້ອງ. ແຕ່ວ່າຫຼັງ ຊຸດຫຼັງຄາຫຼັງຫຍັງກໍຄືທຳມະດາຢູ່ ແຕ່ວ່າມັນກະເຊເປັນບາງໝ່ອງ ເປັນເຮືອນໄມ້ແຕ່ຄາວແຕ່ກ່ອນ ບ່າວລີເບິ່ງ ເຮືອນໄມ້ ແລ້ວກະເຊ ຊິລົ້ມແລ້ວວ່າຊັ້ນເນາະ. ໄປ ດຽວບ່າວລີຊິຂຶ້ນໄປຢ້ຽມຢາມເບິ່ງທາງນ້ອງໆເພິ່ນກ່ອນ ວ່າມີໃຜຢູ່ແດ່ ຢູ່ແນວໃດ ກິນແນວໃດ ຈັ່ງໃດເນາະ. ຂຶ້ນໄປເບິ່ງກ່ອນ. ໂອ້ ເບິ່ງເດີ ຂໍອະນຸຍາດຂຶ້ນເຮືອນແດ່. ມາກາງຄືນແດ່ໜ້ອຍໜຶ່ງພີ່ນ້ອງເອີຍ ເພື່ອມາຮອດບ່າວລີກໍໄດ້. ໂອ້ ນີ້ຄັນລົງນີ້ກໍລຽບຮ້ອຍແລ້ວເດ້ນີ້. ເຈົ້າໃສຢູ່ກັນແນວໃດແບບໃດ? ເອີຍ ສະບາຍດີ ສະບາຍດີ. ໂອ້ ມັນຄືເປັນແນວໃດນີ້ ສອງວັກສອງ ອັນນີ້ມັນລົງແລ້ວ ມັນຄ່ອຍໆແລ້ວແຫຼະນີ້ເນາະ. ມັນຊິລົ້ມແລ້ວ ມັນຊິລົ້ມແລ້ວ. ໂອ້ ເຈົ້າບໍ່ຢ້ານບໍ່ ເຈົ້ານອນ? ຢ້ານນັ້ນແຫຼະ ຢ້ານ ຢ້ານຈຳເປັນແລ້ວ. ໂອ້ຍເນາະ. ໃສຢູ່ຈັກຄົນອັນນີ້ລະ ເຮືອນຊານເຈົ້າ ຈັກຄົນທັງຢູ່ນຳກັນອັນນີ້? ທັງພໍ່ທັງແມ່ນະ ທັງພໍ່ທັງແມ່ເກົ້າຄົນ ເກົ້າຄົນພຸ້ນ. ປາດໂທ້ ເພິ່ນໄປໃສເບິດຊັ້ນນະ ພໍ່ແມ່ເຈົ້າ? ນອນນາ ນອນຢູ່ນາ. ແຕກໄດ້ຫາ ຮຽບຮ້ອຍໄດ້ຫາ ບໍ່ໄດ້ໂທຫາຜົວຊ້ຳໄດ້ຫາ. ເອີຍ ຄືຊິໄດ້ ອັນນີ້ເຮືອນເຈົ້າຕິນ້ອງ? ຢູ່ໃສ ເຈົ້ານອນຢູ່ໃສອັນນີ້? ນອນນີ້. ໂອ້ ອໍ ເຊລະໄດ໋ພີ່ນ້ອງເອີຍ ລຸບໆ ມັນຄ່ອຍໆລົງທາງຫົວ. ອັນນີ້ກໍຫ້ອງນອນບໍ່? ຫ້ອງໃຜນີ້ໂຕນີ້? ຫ້ອງເອື້ອຍກັບຜົວ. ທັງເບິດຫັ້ນເກົ້າຄົນ ແມ່ນ ຢູ່ນຳກັນ. ເອື້ອຍກົກເຈົ້າບໍ? ເອື້ອຍກົກມີຜົວຜູ້ໜຶ່ງບໍ? ໂອເຄ ໂອເຄ ອັນນີ້ໄມ້ນີ້ ເບິ່ງ ຂໍໂທດເດີ ໃສ່ຊົງເສື້ອເຈົ້ານີ້ກໍໄດ້. ອຶບ ອັນນີ້ ເບິ່ງ ມາລີຫາຫອຍໂຄມກັນແປັບໜຶ່ງ. ແຕ່ກໍມີໄຟຟ້າບໍ? ໄຟຟ້າຕໍ່ນຳ ຕໍ່ເອື້ອຍ ຕໍ່ນຳເອື້ອຍບໍ? ແມ່ນ ຕໍ່ເຮືອນແມ່ໃຫຍ່. ໂດຍ ໂດຍ ໂດຍ. ນີ້ ບໍ່ຮັກບໍ? ບໍ່ໄດ້ເນາະ ເວົ້າບໍ່ໄດ້ ວ່າແຕ່ບໍ່ຮັກ ຄາບລົງນີ້ບໍ່ແຮງອີກແລ້ວນີ້. ພີ່ນ້ອງກັນຕິກັບຊຸມເຈົ້ານີ້ຕິ? ແມ່ນ ພີ່ນ້ອງກັນ. ເຈົ້າເອີ້ນລາວນີ້ໄດ້ ເອີ້ນລາວນີ້ ເອີ້ນເອື້ອຍ ເອີ້ນເອື້ອຍບໍ? ແມ່ນ. ເຈົ້າເອີ້ນແມ່ເຈົ້າ ເຈົ້າເອີ້ນແມ່ລາວແນວໃດຊະ? ນ້າໃພ້ ເອີ້ນແມ່. ອໍ ພໍ່ລາວຫັ້ນເປັນນ້ອງແມ່ຂ້ອຍ. ອໍ ໂດຍ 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 ພີ່ນ້ອງເອີຍ ອັນ ອ້າຍຖາມແດ່ ເຈົ້າຊື່ແນວໃດນາງ? ຊື່ເສີນ. ນາງເສີນບໍ? ແມ່ນ. ຈັກປີແລ້ວ? 17 ປີ. ຍັງຫາກໍ 17 ປີໜຶ່ງ. ໄດ້ເຂົ້າໂຮງຮຽນຢູ່ບໍ່? ບໍ່. ບໍ່ໄດ້ເຂົ້າເລີຍ? ບໍ່ໄດ້ເຂົ້າ. ເປັນຫຍັງຈັ່ງບໍ່ເຂົ້າ? ມີເງິນ ທຸກຍາກນີ້ແຫຼະ ແລ້ວກໍບໍ່ໄດ້ເຂົ້າ. ໂດຍ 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 ພີ່ນ້ອງ ມີໃຜເຂົ້າໂຮງຮຽນແດ່ ກໍພີ່ນ້ອງເຈົ້າ? ນ້ອງຂ້ອຍຜູ້ດຽວ. ນ້ອງຫຼ້າບໍ? ບໍ່ ນ້ອງໂຕ ກາງ ກາງ. ອໍ ຜູ້ຊາຍ? ຜູ້ຍິງ ຜູ້ຍິງ. ວາງແລ້ວມັນນີ້. ໂອ້ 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 ໂອ້. ລູກໝໍນີ້ເຮົາເອີຍ ກຳລັງຂີ້ດື້. ຜູ້ນີ້ບໍ? ມາ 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 ນັ່ງ ມາ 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 ມາກ່ອນ ມາກ່ອນ. ຮະ? ມາໂລດ ມາໂລດ ເອົາ ບໍ່ເປັນຫຍັງ. ກິນເຂົ້າແລ້ວບໍ່? ກິນເຂົ້າແລງແລ້ວບໍ່ມື້ນີ້? ກິນແລ້ວ ໄປກິນເຂົ້າຢູ່ເຮືອນປ້າ. ກິນກັບຫຍັງ? ກິນກັບໄຂ່ໄກ່. ກິນກັບໄຂ່ໄກ່. ໄປກ່ຽວເຂົ້າຊ່ອຍລາວເດ້ ໄປກັບຂ້ອຍນີ້ແຫຼະ. ໂອ້ ຢ່າເລີຍລູກ ມາເອົາແມ່ດວງ. ເອົາ ອຸ້ມເອົາ ອຸ້ມເອົາກ່ອນ. ເຈົ້າເຮັດຫຍັງແຕ່ລະມື້ລະ? ບໍ່ໄດ້ເຮັດຫຍັງ ໄປກ່ຽວເຂົ້າຊ່ອຍປ້າ. ໄປກ່ຽວເຂົ້າຊ່ອຍປ້າ. ອັນເຈົ້າບໍ່ໄດ້ມີນາເອງບໍ? ມີ ມີກໍບໍ່ຫຼາຍ ມີກໍບໍ່ຫຼາຍ. ຈັກໄຮ່? ປະມານ 10 ລະ 20 ນີ້ແຫຼະ. ນ້ອຍ ໄຮ່ນ້ອຍໆ ນາໂຄກບໍ? ແມ່ນ ປີໜຶ່ງກໍໄດ້ 20 ປາຍສອບ. ໂອ້ ເຮັດນາກໍບໍ່ໄດ້ໃສ່ປຸຍ. ໂດຍ ໂດຍ ໂດຍ. ໂອ້ຍເນາະ ມັນກໍບໍ່ພໍ ບໍ່ກຸ້ມກິນແຫຼະ. ຄອບຄົວລາວກໍຫຼາຍຄົນ ແມ່ນ ແປດເກົ້າຄົນ ລູກຫົກ ລູກຫົກຄົນ ພໍ່ແມ່ ແລ້ວກໍລູກເຂີຍ ແລ້ວກໍລູກເຂີຍ. ອັນພີ່ນ້ອງເຈົ້າອີ່ຫຼີນັ້ນມີກັນຫົກຄົນ. ແມ່ນ. ຜູ້ກົກນັ້ນເປັນຜູ້ຍິງບໍ? ແມ່ນ ເປັນຜູ້ຍິງ. ຍິງ ແລ້ວກໍຜູ້ທີສອງເປັນໃຜ? ຂ້ອຍ. ອໍ ເປັນເຈົ້າ. ຜູ້ທີສາມເປັນຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ຜູ້ທີສີ່ເດ້? ຜູ້ຊາຍ. ຜູ້ທີຫ້າ? ຜູ້ຍິງ. ຜູ້ຍິງ. ຜູ້ທີຫົກ? ຜູ້ຊາຍ. ຜູ້ຊາຍ. ແລ້ວເພິ່ນຢູ່ໃສເບິດຕອນນີ້? ເຂົາໄປຫຼິ້ນ ແລ້ວກໍເຂົາຢູ່ນາ. ຢູ່ນານຳແດ່ ແມ່ນ ໄປກາງບ້ານນຳແດ່. ແມ່ນ. ພີ່ນ້ອງ ເຂົ້າສອບໜຶ່ງນີ້ບໍ່ກຸ້ມແລ້ວເດືອນໜຶ່ງເນາະລະ. ບໍ່ກຸ້ມແລ້ວ. ໄດ້ອາທິດໜຶ່ງກໍດີ. ຖ້າຊິໄດ້ອາທິດໜຶ່ງກໍຍັງໄດ້ແລ້ວ ຍັງບໍ່ໄດ້ຊ້ຳ. ໂທ້ ຕາຍ ພີ່ນ້ອງ. ຝົນຕົກແລ້ວເປັນຈັ່ງໃດເຮືອນຊານເຈົ້າ? ປຽກໝົດແລ້ວເທົ່ານີ້ນີ້. ຫຼັງຄາຮົ່ວບໍ່? ຄືຍັງດີຢູ່ຫຼັງຄາ ອ້າຍເບິ່ງ ມັນຜະເທົ່ານີ້ນີ້ ແລ້ວກໍມັນ ດຽວນີ້ກໍບໍ່ໄດ້ມຸງແຜ່ນໜຶ່ງ. ບໍ່ ໂອເຄເລີຍພີ່ນ້ອງ. ອັນນີ້ລາວເອົາກັ້ນໄວ້ເບິດ ຈັ່ງນັ້ນກະ ມັນເຊແຕ່ດົນລະບໍ່ ບ້ານເຮືອນເຈົ້ານີ້? ແມ່ນ ເຊແຕ່ດົນແລ້ວ. ພໍແລ້ວພີ່ນ້ອງເອີຍ ຢູ່ນຳ ດິນຫຍັງເດ້? ດິນດອນເດ້ ສະ ດິນໃຜ ອັນລາວຢູ່ ເຈົ້າຢູ່ນີ້? ດິນແມ່ເຖົ້າອັນນີ້ກະ ດິນແມ່ເຖົ້າຫາໃຫ້ ປັນໄດ້ໂຍປັນໃຫ້. ດິນແມ່ເຖົ້າປັນໃຫ້. ແມ່ເຖົ້າອັນດຽວກັນແຫຼະ ກໍຈະຄ່ອຍ ຢູ່ສຸດໝູ່ເລີຍບໍ່ເຮືອນເຈົ້າ? ຕໍ່ໄປນີ້ມີເຮືອນຄົນອີກບໍ່? ມີນີ້ ມີແຕ່ບ່ອນດຽວນີ້ແຫຼະ. ມີແຕ່ບ່ອນດຽວ. ຢູ່ທ້າຍໆບ້ານເລີຍນະພີ່ນ້ອງ ບ້ານລາວ. ບັດໄປຕະຫຼາດຕະລີແລ້ວ ເຈົ້າໄປຈະໄດ້ໄປຢູ່ໃສ ພະລານນີ້ບໍ່? ແມ່ນ. ໄປຕະຫຼາດພະລານ ລົດລາງກໍບໍ່ມີ. ບໍ່ມີ. ເສື້ອຜ້າອີຫຼ້າໃສ່ນີ້ເດ້ ເຈົ້າຊື້ເອງບໍ່ ຫຼືວ່າແນວໃດ? ອັນນີ້ກໍພີ່ນ້ອງເອົາໃຫ້. ພີ່ນ້ອງເອົາໃຫ້. ເຂົາມາແຕ່ກຸງເທບ. ໂດຍ ໂດຍ. ໂຕເຈົ້າຊື້ເອງມີແດ່ຢູ່ບໍ່? ມີກໍບໍ່ຫຼາຍ. ມີບໍ່ຫຼາຍ. ເອື້ອຍມາແລ້ວເອື້ອຍເອົາໃຫ້ ແບບພີ່ນ້ອງມາແຕ່ໄທແລ້ວກໍພີ່ນ້ອງກໍເອົາໃຫ້. ເຈົ້າຫາເງິນຈະໄດ້ຊື້ ຫາເງິນມາແຕ່ໃສໄປຊື້? ກ່ຽວເຂົ້າ. ກ່ຽວເຂົ້າ ດຳນາໄປແລ້ວ. ຍາມດຳນາກໍໄປດຳນາ. ໄດ້ຊື້ກໍຊື້ເປັນຊ່ວງ ຍາມນາກ່ຽວເຂົ້າແບບນີ້ນະ. ມີເງິນຈັກພັນຈັກແສນຕິດໂຕດຽວນີ້? ບໍ່ມີ. ບໍ່ມີເລີຍ. ບໍ່ມີຈັກດີ້ເລີຍບໍ່ ຫຼືວ່າມີໜ້ອຍ? ໜ້ອຍກໍບໍ່ມີ. ໜ້ອຍກໍບໍ່ມີ. ໄປກ່ຽວເຂົ້າກໍໄປຊ່ອຍປ້າ. ໄປຊ່ອຍເພິ່ນຊື່ ໆ. ແມ່ນ. ເຈົ້າຢາກຊື້ຫັ້ນຊື້ນີ້ກິນໄດ້ ຊິເຮັດຈັ່ງໃດຊະ? ບໍ່ໄດ້ຊື້. ອົດເອົາ. ເອົາ. ອໍ ຈັກຊິເຮັດແນວໃດເນາະ ຢູ່ບ້ານ. ແມ່ນ. ສອງເຮົາ ນ້ອງເພິ່ນກຳລັງເປັນສາວ ກຳລັງ 17 18 ປີ. ເຮັດເປັນເບິດຢູ່ຕິເຈົ້າ? ໜຶ້ງເຂົ້າໜຶ້ງນ້ຳຫຍັງເຮັດໄດ້ເບິດແລ້ວເນາະ. ໃຜຊິຢູ່ນຳແມ່? ໃຜຊິລ້ຽງພໍ່ລ້ຽງແມ່? ເອື້ອຍເລີຍ. ເອື້ອຍລ້ຽງ ເອື້ອຍຜູ້ມີຜົວຫັ້ນ. ຢູ່ ມັນ ຄັນມາຍາມໜາວຍາມນີ້ກໍພໍຢູ່ຢູ່ ແຕ່ວ່າຍາມຝົນນັ້ນແຫຼະຊິລຳບາກ. ຍາມຝົນນະບໍ່ມີຫຍັງບ່ອນຢູ່. ບໍ່? ມັນປຽກ. ປຽກໝົດຕອນນີ້. ຮົ່ວແດ່ ເພາະວ່າເບິ່ງຄືຊິບໍ່ຮົ່ວ ແຕ່ວ່າມັນຮົ່ວ. ສັງກະສີຫຼຸ. ສັງກະສີມັນຫຼຸເອີຍ ມັນຫຼາຍປີແລ້ວ ອັນນີ້ຕັ້ງແຕ່ອອກເຮືອນຕ່າງພ້ອມກັນກັບສາວຂ້ອຍ. ເຂົາຫັ້ນອອກກ່ອນ ສາວຂ້ອຍອອກນຳຫຼັງ. ເຂົາອີກອອກກ່ອນ. ແຕ່ວ່າເຮືອນລາວມັນຊິເຊກວ່າເຮືອນຊຸມເຈົ້າເນາະ. ແມ່ນ ເພາະວ່າລາວອອກກ່ອນເດ້ ອອກກ່ອນກໍ 4-5 ປີພຸ້ນແຫຼະ. ມັນອັນນີ້ແຮງ ມັນເກົ່າແຮງແຫຼະພີ່ນ້ອງເອີຍ. ເຂົ້ານ້ຳຊ້ຳປາເດ້ຊະນາງ ເຈົ້າເອົາມາແຕ່ໃສກິນ? ລັກກິນ. ລັກຢືມກິນ. ລັກ ແບບວ່າ ຄືແບບວ່າ ເອົາເຂົ້າຄອຍບໍ່ ແບບຊີ້ນະ ສົມມຸດເຊີຍໆນະ. ເຈົ້າ ເຈົ້າ. ເອົາເຂົ້າຄອຍສອງສອບ ເອົາສາມສອບ ຈັ່ງຊີ້ນະ. ເອົາສີ່ສອບ ເອົາອອກຫ້າສອບ ຈັ່ງຊີ້ນະ. ເອົາ ກ່ຽວເຂົ້າ ປັນເຂົ້າ ແລ້ວກໍໃຫ້ເພິ່ນ. ໂອເຄ ເວລາ ໂອ້ ສົມມຸດລາວໄປຢືມເຂົ້າເຈົ້າສາມສອບ ແຕ່ວ່າ ແມ່ນ ໄດ້ເຂົ້າໃໝ່ມາ ມາຄືນສີ່ສອບ. ແມ່ນ. ໂອ້ 10 ປາຍສອບແລ້ວ ເຂົາຢືມເຂົ້າກິນ. 10 ປາຍ ເຂົາຢືມເຂົ້າກິນນະ ແຕ່ລະປີ ແຕ່ລະປີ ບາງທີກໍເອົາຄືນແລ້ວເອງນະ 15 ສອບ ບາງທີນະ ເພາະວ່າໄປຫາໃຊ້ໜີ້ໝູ່ເດ້. ໄດ້ 30 ກະເຫຼືອ 15 ໄປໃຊ້ໜີ້ໝູ່. ໄດ້ 20 ສອບກະບາງທີກະບໍ່ເຫຼືອ ຄັນມັນບໍ່ເປັນນະ ເພາະບໍ່ໄດ້ໃຊ້ປຸຍເດ້ ບໍ່ມີເງິນເດ້. ຄືກັນກັບສາວຂ້ອຍນີ້ແຫຼະ ບໍ່ມີ ຈະເຮັດໄດ້ ຢູ່ໄປຕາມບໍ່ມີ. ພີ່ນ້ອງເອີຍ ເອີຍເນາະ ອີຫຼ້າກິນເຂົ້າກິນນ້ຳກັບຫຍັງນາງແຕ່ລະມື້? ແນວກິນເຈົ້າ. ກິນໜໍ່ໄມ້ ກິນໝາກພິກແຈ່ວໄປນະ. ມີຫຍັງກໍກິນອັນນັ້ນແຫຼະເນາະ. ໂດຍ. ເອີຍ ຍາກແລ້ວແບບນີ້ ຢູ່ພັດຢູ່ຫຼາຍຄົນ. ຍັງຫຼາຍບໍ່ເຂົ້າເຈົ້າຕອນນີ້? ຍັງບໍ່ຫຼາຍ. ລັບກິນ. ເພິ່ນເອີ້ນລັບບໍ່? ລັບກິນ. ຂ້ອຍເອີ້ນນະ ລັບກິນ ລັບກິນ. ດາວ. ລັບກິນ ລັບກິນຂອງເຂົາຫັ້ນນະ. ເອີ້ນວ່ານັ້ນແຫຼະ. ໂດຍ ໂດຍ ໂດຍ. ໄດ້ເຂົ້າໃໝ່ແລ້ວກໍມາແທນເຂົາເຈົ້າ. ແມ່ນ. ເອີຍ. ຄັນວ່າໄປຫາເງາະຫາເງິນກໍໄດ້ ຫຍັງຊື້ກິນ ອັນນີ້ບໍ່ໄດ້ໄປຫາເງິນ. ໄປຫາອີຫຍັງ ເງິນຊິຈ້າງເຂົາລົດກໍຍັງບໍ່ມີ ຊິໄປຢືມໃນໃສ ຕໍ່ບໍ່ ຕໍ່ທຸກຍາກ ບໍ່ຢາກໃຫ້ຢືມ ບໍ່ຄິດວ່າຈັກຊິເອົາເງິນເອົາຄຳໃສມາແທນໝູ່ນະ ບາງທີເຮັດງານບໍ່ໄດ້ຈັ່ງຊີ້ນະ. ໂດຍ ໂດຍ. ຂ້ອຍກໍເຫັນວ່າຜົວໄດ້ໄປກໍຂາຍງົວໂຕໜຶ່ງບໍ່ໄດ້ເດີ ຂາຍງົວໂຕໜຶ່ງ. ຂາຍງົວໄປ. ແມ່ນ ງົວໃນໂຖ. ຂາຍຈ້າງຄ່າລົດໄປບໍ່? ແມ່ນ ເອົາໄປຕັ້ງໂຕຢູ່ພຸ້ນເດ້. ຂາຍງົວໃນທ້ອງໃຫ້ພີ່ນ້ອງນີ້ແຫຼະ ເຂົາບໍ່ມີພຸ້ນແຫຼະ. ໂດຍ. ແລ້ວກໍໃຫ້ເຂົາໄປໝົດເລີຍ. ໂດຍ ໂດຍ ໂດຍ. ໃຫ້ໄປຕັ້ງໂຕຢູ່ບ່ອນເຮັດງານພຸ້ນແຫຼະ ຢູ່ສະຫວັນພຸ້ນ. ໂທລະທັດພັດລົມນີ້ບໍ່ໄດ້ມີບໍ່ນີ້ລະ? ບໍ່ມີ. ບໍ່ຮ້ອນບໍ່ຍາມມື້ຄືນ? ຮ້ອນແຫຼະ. ຮ້ອນກໍອົດເອົາ. ອົດເອົາ. ມີໄຟຟ້າຢູ່ ແຕ່ວ່າມັນບໍ່ມີຫຍັງ ລາວກໍໄດ້ ລຳບາກລະພີ່ນ້ອງ ໃຊ້ຊີວິດລຳບາກລະ. ບໍ່ມີໂອກາດໄດ້ຮ່ຳໄດ້ຮຽນເລີຍເນາະ ອີນ້ອງເພິ່ນນີ້ກໍໄດ້. ແມ່ນ. ຜູ້ນີ້ກໍບໍ່ໄດ້ຮຽນ ເຈົ້າກໍບໍ່ໄດ້ຮຽນບໍ່? ອັນນີ້ຮຽນ ຮຽນຮອດ ປ.4. ຮຽນຮອດໃສ? ປ.4. ກໍຄືກັນນະ ອ້າຍກໍຮຽນຮອດຫ້ອງ ປ.4 ນີ້ ເຈົ້າຮູ້ຈັກອ້າຍບໍ່? ບໍ່ຮູ້. ບໍ່ຮູ້ຈັກ. ຄືວ່າແລ້ວບໍ່ມີໂທລະສັບບໍ່? ມີບໍ່ໂທລະສັບ? ບໍ່ມີ. ບໍ່ມີໂທລະສັບ. ບໍ່ມີແຫຼະ ບໍ່ໄດ້ໄປເຮັດງອກເຮັດງານເດ້. ຄັນກ່ຽວເຂົ້າຮັບຈ້ອງຮັບຈ້າງກໍໄດ້ມາກໍຊື້ເຄື່ອງມາພິກນົວເຂົ້າໃນຄອບຄົວ. ກໍໝົດແລ້ວເງິນໄປຫາຮັບຈ້າງ. ຈົກໂທລະສັບດອກ ໂທລະສັບຈະບັກເພງໜຶ່ງ. ອັນອີຫຼ້າກໍຢູ່ບ້ານນີ້ແຫຼະບໍ່? ຍາມແລ້ງຍາມຟ້າຍາມຝົນກໍຫາຢູ່ຫາກິນຢູ່ບ້ານເຮົານີ້ບໍ່? ແມ່ນ. ບໍ່ໄດ້ໄປທາງໃດຕິ? ບໍ່ໄດ້ໄປທາງໃດ. ຫາກິນຕາມມີຕາມເກີດນີ້ນະ ວ່າແລ້ວກໍໄດ້. ຄັນອ້າຍໃຫ້ຂໍຫຍັງກໍໄດ້ຢ່າງໜຶ່ງນີ້ ຢາກໄດ້ຫຍັງແຮງກວ່າໝູ່ຕອນນີ້? ຢາກໄດ້ຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ເປັນຫຍັງຈຶ່ງຢາກໄດ້ເຮືອນ? ບໍ່ມີເຮືອນຢູ່. ເຮືອນກໍຢາກລົ້ມ. ເຮືອນຊິລົ້ມແຫຼະເນາະ. ແມ່ນ. ເອີຍ ຢາກໄດ້ເຮືອນແຮງກວ່າໝູ່. ແມ່ນ. ຢູ່ກັນຫຼາຍຄົນ ນ້ອງເພິ່ນກໍໄດ້ ເຈັດແປດຄົນ ເກົ້າຄົນຢູ່. ອັນຜູ້ມີຜົວແລ້ວກໍຢູ່ນີ້? ຢູ່ນີ້ແຫຼະ. ຕອນນີ້ລາວຢູ່ໃສ? ລາວເມືອກ່ຽວເຂົ້າຊ່ອຍຍ່າລາວ. ມາກ່ຽວເຂົ້າຊ່ອຍຢູ່ບ້ານຜົວ. ແມ່ນ. ຜູ້ຊາຍສາມບໍ່? ຜູ້ຍິງສາມບໍ່? ເຈົ້າວ່າອ້າຍນ້ອງເຈົ້າ? ແມ່ນ. ເຄິ່ງໆເລີຍເນາະ ພໍດີເປະໆເລີຍ ລາວກໍໄດ້ ໄດ້ສາມ ຊາຍສາມ ຍິງສາມ. ເອົາ ອົດເອົາເດີຫຼ້າເດີ ສູ້ໆເດີ. ມາກໍ ມັນກໍ ມັນບໍ່ຢາກເຫັນພາບປານໃດ ມັນຢາກມືດໜ້ອຍໜຶ່ງພີ່ນ້ອງເອີຍ. ເຮືອນຊານລາວກໍໄດ້ ແຕ່ວ່າມັນກໍເຊໆ ຄືສາວລາວເວົ້ານີ້ຫັ້ນແຫຼະ ມັນຄ້ອຍລົງໄປທາງລຸ່ມພຸ້ນ ມັນຊິລົ້ມລະ. ແຕ່ວ່າຢູ່ຫຼາຍປີ ພາຍຸເຂົ້າໜັກໆນີ້ກໍຮຽບຮ້ອຍແລ້ວນີ້ ຫຶ້ມແລ້ວເລີຍນີ້. ແມ່ນ. ເຂົາຄ້ຳເດ້ ຢູ່ລຸ່ມນະ ເຂົາເອົາໄມ້ຄ້ຳຫຼາຍ. ຫາເກັບເອົາໄມ້ເສດໝູ່ ເວລາໝູ່ປາດເຮັດຄອກໝູຄອກອີ່ຫຍັງຫັ້ນແຫຼະ. ໂດຍ. ພໍນະ ເຂົາເຈົ້າເອົາມາຄ້ຳ. ໂດຍ. ເຈົ້າແກງໜໍ່ໄມ້ເປັນບໍ່? ເປັນ. ແຊບຢູ່ບໍ່? ບໍ່ແຊບກໍກິນ. ເອົາ ມີຄົນຍ້ອງວ່າແຊບຢູ່ບໍ່ລະ? ມີຫັ້ນແຫຼະ. ຕຳໝາກຫຸ່ງເປັນບໍ່? ເປັນ. ເປັນ. ຄືຊິໄດ້ຢູ່ດອກນ້ອງເພິ່ນນີ້ເນາະ ເບິ່ງຊົງນີ້ເນາະ. ໄດ້ໝົດ. ຄືຊິເປັນວຽກເປັນ ຄືຊິເປັນວຽກເປັນງານເພິ່ນຢູ່ ເບິ່ງຊົງ. ໂດຍ ໂດຍ ໂດຍ. ອາຫານໃນເມືອງແລ້ວບໍ່ເປັນ ເພາະບໍ່ເຄີຍເຮັດ ບໍ່ເຄີຍກິນນະ. ເອີ ແນວມັນແຫຼະ. ໜຶ້ງເຂົ້າໜຶ້ງນ້ຳຫຍັງຄືຊິໄດ້ເບິດຢູ່ ເບິ່ງອີ່ຫຼ້າເພິ່ນນີ້. ແມ່ນ. ດຳໄຮ່ ດຳນາກ່ຽວເຂົ້າໄດ້ເບິດບໍ່ລະ? ໄດ້. ດຳນາໄວອີກໄດ໋. ດຳນາໄວບໍ່? ແມ່ນ ໄປຊ່ອຍແຕ່ລະປີນີ້ໄວຂະໜາດ. ໂອ້ ເມືອບໍ່ ມາກ່ຽວເຂົ້າຢູ່ນາ? ຄັນອ້າຍມາຮັບໄປບໍ່? ຊິຈ້າງໄປ. ໄປ. ຈັກຢູ່ບໍ່ບ້ານອ້າຍຢູ່ໃສ? ບໍ່ຮູ້. ຢູ່ເຊໂນ. ໂອ້ ຍັງບໍ່ເຄີຍໄດ້ຍິນເລີຍ. ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍໄປຊ້ຳ. ລ່າສຸດນີ້ກໍຫາກະຈ້າງເຂົາເຈົ້າແລ້ວເດ້. ເຮັດນາຄືກັນໄດ໋ ຊຸມຂ້ອຍກໍໄດ້. ເຫັນຢູ່ບໍ່? ເຫັນ ເຄີຍເຂົ້າໄປເບິ່ງ ພໍ່ຂ້ອຍເຕີມເນັດໃຫ້ມື້ນະ ເຄີຍເຂົ້າໄປເບິ່ງມື້ວານນີ້ຄືວ່າ. ໂອ້ ຈັກຄົນເນາະໄປກ່ຽວ? ຫຼາຍແຫຼະ. ຫຼາຍ. ຂ້ອຍເຫັນຢູ່. ເຫັນຢູ່. ເຟສຫັ້ນ ບ່າວຫຼີຫຍັງວະ ສະເໜ່ ເອີ ບໍ່ແມ່ນ ຊື່ຫຍັງແຫຼະ. ເຈົ້າເຫັນໃນເຟສ ຫຼືເຫັນໃນຢູທູບ? ໃນເຟສ. ຂ້ອຍບໍ່ເປັນເຂົ້າຢູທູບ. ເຂົາບໍ່ຈັກຮອດຢູທູບ. ໂອ້ ສ່ວນຫຼາຍເຂົາເຈົ້າເຫັນໃນເພຈເນາະ ຢູ່ພີ້ເນາະ. ແມ່ນ. ເຂົາລົງໃຫ້ແຕ່ຢູ່ຫັ້ນ ຜູ້ກໍເຂົາຕັ້ງໃຫ້ອັນນັ້ນ. ໂດຍ ໂດຍ ໂດຍ. ເອີຍ ພີ່ນ້ອງເອີຍ ແຕ່ວ່າເງິນທອງນີ້ ເຂົາເຈົ້າກໍຈັກເບິດຢູ່ບໍ່? ຮູ້ຈັກຢູ່. ຮູ້ຈັກຢູ່ ເງິນກີບເງິນບາດນີ້ຈັກ. ເງິນບາດບໍ່ຮູ້ ລາວບໍ່ເຄີຍເຫັນ. ບໍ່ເຄີຍເຫັນ. ຄັນວ່າເຂົາເຈົ້າຈ້າງໄປໃຫ້ຂາຍເຄື່ອງມື້ໜຶ່ງນີ້ເປັນຢູ່ບໍ່? ທອນເງິນອີ່ຫຍັງໄດ້ບໍ່? ພໍໄດ້ແຫຼະ. ພໍໄດ້ຢູ່. ພໍໄດ້ຢູ່. ແຕ່ວ່າຂາຍຂອງໃຫ້ນີ້ນະ ໃຫ້ນີ້ປ້ານີ້ຢູ່ ແບບເຂົາຈ້າງມື້ລະ 20,000 ໃຫ້ໄປເຝົ້າຮ້ານໃຫ້ເຂົາ ເຂົາໄປຕະຫຼາດຫັ້ນນະ. ຈ້າງມື້ລະ 20,000. ແມ່ນ ເຂົາໄປຕະຫຼາດ ໂອ້ ຕອນແລງເຂົາກໍມາ. ເອີ ຄົນຮູ້ຈັກກັນ. ບໍ່ໄດ້ຊື້ຂະໜົມ ຂະໜົມ ຊື້ເຄື່ອງໃຊ້ຫັ້ນແຫຼະ ຜູ້ຍິງ. ພີ່ນ້ອງເອີຍເນາະ ໄປ ສາມີແຕ່ອ້າຍເມືອປະກ່ອນເດີ ບັດນີ້ເດີ. ແລ້ວມີໂອກາດແລ້ວອ້າຍຊິມາຢ້ຽມມາຢາມໃໝ່. ເຂົ້າຕົ້ມຂະໜົມມັນກໍຢູ່ລົດ ພີ່ນ້ອງເອີຍ ມີຢູ່ໃນລົດ ບໍ່ໄດ້ຈອດໄວ້ຮິມທາງ. ມີແຕ່ອ້າຍຊິເອົາເງິນນີ້ແຫຼະໄວ້ໃຫ້ເຈົ້າຊື້ຢາກຊື້ກິນກ່ອນ ແລ້ວແຕ່ເຈົ້າຊິຊື້ເດີ. ເອົາ ເອົາ ເປັນເງິນອ້າຍ ອ້າຍເອົາໃຫ້ເດີ. ເອົາ ຂອບໃຈ. ເອີ ຊື້ຢາລ້າງຫົວ ຊື້ແພັບ. ເອົາໄປຊື້ຫຍັງ? ໄປຊື້ຫຍັງ? ໄປຊື້ຢາລ້າງຫົວ ຊື້ແພັບ ຊື້ສະບູ. ເອີ ຊື້ຢາສະຫົວ. ແມ່ນ. ໂດຍ. ເອີ ນ້ອງ ອ້າຍຊື່ເບົາລີເດີ. ໂດຍ. ເອີ ຄັນມີໂອກາດແລ້ວມື້ໜ້າຊິມາຢ້ຽມໃໝ່. ເອີ ພີ່ນ້ອງເອີຍ ຢູ່ບ້ານນາໂພບໍ ອັນນີ້ຫັ້ນນະ? ຂຶ້ນບ້ານນາໂພວັດ. ໂດຍ. ຂຶ້ນກັບເມືອງພະລານເນາະ ເມືອງພະລານໄຊ. ເອີ ໄປບໍ່? ອ້າຍຊິຈ້າງມາຂາຍເຄື່ອງຢູ່ເຮືອນຢູ່ບ້ານ. ໄປ. ໄປ. ເອີ ບໍ່ຢ້ານ? ບໍ່. ບໍ່ຢ້ານ. ຢາກດີໃຈອີກແລ້ວ ໄດ້ໄປເຮັດລະເຮັດການ. ມີຄົນດີດູສົງສານ ເອີ ໄດ້ຈັ່ງ ຊິຢາກໄດ້ເງິນບໍ່ລະ? ຢາກໄດ້. ຢາກໄດ້ເງິນ. ເອີ ຢາກໄດ້ເງິນມາເຮັດເຮືອນນີ້ບໍ? ແມ່ນ. ເອີ ນອກຈາກເຮືອນແລະ ແນວອື່ນເດ້ ແນວມັນເລັກໆນ້ອຍໆທີ່ເຈົ້າຢາກໄດ້ຫັ້ນນະ ທີ່ເຈົ້າ ຢາກໄດ້ເຂົ້າກິນ. ຢາກໄດ້ເຂົ້າກິນ. ໂດຍ. ກັບເສື້ອຜ້າໜ້າແພນີ້ແຫຼະບໍ? ເສື້ອເຈົ້າມີຈັກຊຸດນີ້? ເສື້ອ ຊົງເສື້ອເຈົ້ານີ້ ມີສາມສີ່ຊຸດນີ້ແຫຼະ. ມີສາມສີ່ຊຸດ. ບໍ່ມີເງິນຊື້. ເອີຍ ກໍແບບ ເດືອນໜຶ່ງໄປຈັກເທື່ອນີ້ ໄປຕະຫຼາດ ໄປຕະຫຼາດພະລານ? ບໍ່ໄດ້ໄປເນາະ ບໍ່ມີເງິນ. ຖ້າໄປແຕ່ຍາມດຳນາກັບກ່ຽວເຂົ້າ. ຖ້າຍາມດຳນາກ່ຽວເຂົ້າແລ້ວໄດ້ໄປ ມີເງິນ. ເອີຍ ເອີ ມີຫຍັງທີ່ອາຫານທີ່ເຈົ້າຢາກເຫັນ ໄປເຫັນນຳໂທລະທັດ ນຳໂທລະສັບຫຍັງເດ້ ຢາກ ແຕ່ບໍ່ມີເງິນຊື້ກິນ ຢາກກິນຫຍັງ? ຈະກິນຊີ້ນແພງ ແຕ່ບໍ່ມີເງິນ. ເອີ ອາຫານທົ່ວໄປກໍກິນຕຳບັກຫຸ່ງ ແກງໜໍ່ໄມ້ນີ້ແຫຼະຕິລະ. ແມ່ນ. ເອີຍ ພີ່ນ້ອງເອີຍ ກິນຊໍ່າໝີ່ຫັ້ນແຫຼະ. ໝີ່. ແຊບແລ້ວບໍ່? ແຊບ. ກິນໝີ່ນີ້ກໍແຊບແຫຼະ ບ້ານນອກເຮົາ. ເອີຍ ໄປ ມີໂອກາດມື້ໜ້າມື້ໜ້າຊິມາຢ້ຽມເດີນາງເດີ. ໂດຍ. ເອົາ ສະບາຍດີ ຢູ່ດີມີແຮງເດີ. ເອົາ ພີ່ນ້ອງ ຊວນໄປໃສກໍໄປ ຂໍແຄ່ໄດ້ເງິນວ່າຊັ້ນ. ຊວນໄປຂາຍເຄື່ອງ ໄປຫຍັງ ໄປຫຍັງກໍໄປ. ຄືຊິຢາກໄດ້ເງິນແຮງຫັ້ນແຫຼະ ນ້ອງເພິ່ນກໍ. ແມ່ນ ແຕ່ວ່າບາງຄົນບໍ່ເອົາໄດ໋ ຢ້ານບໍ່ໄປ ແຕ່ວ່ານ້ອງເພິ່ນໄປ ຫາກໍເຫັນໄດ໋ ຫາກໍເຫັນກັນນີ້ ໄປວ່າຊັ້ນ. ເພິ່ນຄິດວ່າເຈົ້າເປັນຄົນດີເດ້. ບໍ່ ຮູ້ໄດ້ຈັ່ງໃດວ່າອ້າຍເປັນຄົນດີ? ອ້າວ ຊ່ວຍເຫຼືອເດ້ ດີແລ້ວ. ພໍ່ແມ່ເຈົ້າກໍຍັງບໍ່ໄດ້ເຖົ້າຕິ? ຍັງ. ຍັງຮອດແລ້ວບໍ່ 50? ຍັງບໍ່ມີໃຜຮອດດອກ. ໂອ້ ສະແດງວ່າລາວໄດ້ລູກແຕ່ນ້ອຍອີ່ຫຼີຊັ້ນ. ຮອດຢູ່ບໍ່ ພໍ່ກໍປະມານ 38 ນີ້ແຫຼະ ແມ່ກໍປະມານເນາະ ສ່ຳກັນນັ້ນແຫຼະເນາະ. ໂອ້ ຍັງນ້ອຍອີ່ຫຼີ ຍັງ ອັນ ຄັນວ່າຢູ່ໃນເມືອງນີ້ກໍຍັງເປັນສາວເປັນອັນນີ້ຢູ່ນະເນາະ. ບໍ່ ແຕ່ບ້ານນອກເຮົາມັນ ເຂົ້າໃຈຢູ່. ຄັນພໍ່ແມ່ຂ້ອຍເຖົ້າແລ້ວ ພໍ່ຂ້ອຍ 50 ແມ່ຂ້ອຍກໍ 50 ແລ້ວ. ເຖົ້າ. ໂອເຄ ມານີ້ ເອົາດີບໄມ້ມາໃຫ້ອ້າຍນີ້ ຈະບີບອອກໂລດ. ໂອເຄ ນ້ອງມັນພັດໄດ້ເສີຍເນາະ. ປ້າເມືອເຮົາວັນນີ້ປ້າ. ໄປ ຫຼືວ່າເຈົ້າຊິນັ້ນບໍ່? ເມືອເລີຍບໍ່? ຕົກເຮືອນເດີອ້າຍ. ລະວັງຕົກເຮືອນ ວ່າດອກ ເວົ້າອັນໃດກໍໄດ້. ເວົ້າບໍ່ໄດ້ ມັນເປັນອັນນັ້ນ. ແຕ່ວ່າມາຢຽບນີ້ກໍເອົາຢູ່ເດ້. ໄປກ່ອນ ໄປ ເຈົ້າຍ່າງກ່ອນ ຍ່າງກ່ອນໂລດ ບໍ່ເປັນຫຍັງ ຍ່າງກ່ອນ ຍ່າງກ່ອນ ໄປ ຍ່າງກ່ອນໂລດ. ບໍ່ແພ້ດີບໍ່ ແພ້ກໍຕົກເຮືອນອັນນີ້ ຕົກເຮືອນ ເວົ້າເລື້ອຍເລີຍກໍເຮີ້ຍ ແຮງຢ້ານນີ້. ເຮືອນເຮົາກໍແບບນີ້ ດອກໄວ້ແລ້ວເດ້ພີ່ນ້ອງ. ຜູ້ໄມ້ນີ້ເພິ່ນກໍໄດ້ ມັນດີເປັນບາງອັນ ໝ່ອງດີໝ່ອງບໍ່ນະ ແຕ່ວ່າຄັນ ຮຶບ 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 ຈະໄປສະເໜົາເພິ່ນນີ້ຫາ ເຂົາຈະພາດລຸງຢູ່ຫັ້ນນະ. ເຂົານອນໜ້າ ເຂົາຢູ່ໃນໜ້າເຂົາ ໜ້າ ຖຽງໜ້າກໍຖຽງໜ້າເຂົາ. ນີ້ຖຽງລາວຢູ່ນີ້ ລຸງເຂົາໄດ້ນະ. ຢາກສະເໜົາເພິ່ນ ເພິ່ນເປັນແນວໃດ? ຢາກສະເໜົາ ນ້ອງບໍ່ມີຖຽງ ບໍ່ມີເຮືອນ. ມີລູກນ້ອຍບໍ່? ມີລູກນ້ອຍ ກໍນີ້ແຫຼະ ເກີດພ້ອມກັນ ເອົ້າ ເກີດພ້ອມກັນເລີຍແຫຼະກັບຂ້ອຍ. ຄັນເພິ່ນຊິໄປແລ້ວຊິໄປສົ່ງໜ້າລຸງຂ້ອຍນີ້ແຫຼະ. ປ້າ ມັນຊິຄ່ຳໂພດຕິມື້ນີ້. ມື້ນີ້ແຫຼະ ເຈົ້າກັບໜ້າ ເຈົ້າຈະສຳພາດແມ່ຖຽງຫຼັງນັ້ນກະຖຽງອາເຂົາ. ອັນໂຕ ເພິ່ນຊື່ແນວໃດເກາະ? ຊື່ນິດນະ. ຊື່ນິດບໍ່? ຊື່ນິດ ອັນນັ້ນນ້ອງສາວເຂົານີ້ແຫຼະ ນ້ອງພໍ່ວ່າ. ແລະ ອັນຜູ້ທີ່ເຈົ້າເວົ້ານີ້ ເພິ່ນຢູ່ທາງໃດບັດນີ້? ນີ້ທາງໃຕ້ນີ້ ລຸ່ມຖຽງເຂົາອີກ. ອັນຜູ້ລາວຊື່ຈັ່ງໃດເກາະ ຜູ້ເຈົ້າເວົ້ານີ້? ຊື່ການຕາວັນເນາະ. ການຕາວັນ. ລາວບໍ່ມີເຮືອນມີຊານຢູ່? ບໍ່ ບໍ່ມີເຮືອນ. ຢູ່ຖຽງໝໍ. ຢູ່ຖຽງໝໍ ຖາມເອື້ອຍນ້ອງນີ້ແຫຼະ. ອັນນັ້ນເພິ່ນນັ້ນ ໄປເບິ່ງເຮືອນ ຢູ່ຖຽງໝູ່ ແລ້ວລາວມີລູກນ້ອຍ. ມີລູກນ້ອຍ ລູກສອງຄົນ. ສາມກັບຜູ້ໃຫຍ່ ຫາກວ່າຜູ້ໃຫຍ່ນະກໍໄປຢູ່ນຳແມ່ເຖົ້າລ້ຽງຊ່ອຍ ວ່າຊັ້ນເທື່ອໜຶ່ງ. ສອງຄົນ ກໍມີແຕ່ມື້ໃໝ່ເດີ ເພາະມື້ນີ້ມັນຄ່ຳແຮງ ເຮົາຊິຟ້າວເມືອແຫຼະ ແລະຊິເອົາເບີນ້ອງເພິ່ນໄວ້ກໍໄດ້ບັດເລີຍ. ໂດຍ. ດຽວເຮົາ ຄັນວ່າເຮົາໄດ້ມາແລ້ວ ເຮົາຊິສົ່ງຫາເດີ ເດີແມ່ເດີ. ໂດຍ ໂດຍ. ດຽວເຮົາຊິສົ່ງຫານ້ອງເພິ່ນກໍໄດ້. ໂດຍ. ລາວຢູ່ຖຽງຊຸມື້ຢູ່ຕິ? ລາວຢູ່ຖຽງຄູ່ມື້ ລາວບໍ່ໄດ້ໄປໃສ ຂະໝະລູກນ້ອຍເມຍນະ. ຖຽງໝໍ ບໍ່ແມ່ນຖຽງເອງ. ໂດຍ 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 ໂດຍ. ເພິ່ນກໍຢາກວ່າຢາກສະເໜີວ່າ ອັນນັ້ນ ນ້ອງໄກ່ເອີຍ ຄັນເຫັນເຂົານຳບາກໃຫ້ມາແດ່ເດີ ຂ້ອຍນັ້ນບໍ່ໄດ້ສູ້ຊື່ເຮືອນ ຫາຢູ່ຫາກິນນັ້ນແຫຼະ ແຕ່ວ່າ ເຂົາຊິສະເໜີເພິ່ນດອກ. ໄດ້ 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 ບໍ່ໄດ້ໄກ ຮິມທາງຕິ? ນີ້ ແປະທາງເລີຍ. ທາງບໍ່ ກໍບໍ່ໄດ້ແປະ ຢູ່ລຸ່ມຍ່າງນີ້ກໍເຫັນນອກຖຽງໄປນັ້ນໜ້ອຍໜຶ່ງ ກໍເຫັນນອກຖຽງເພິ່ນນະ ຖຽງບໍ່ມີຝາ ເຂົາເອົາໄຟບາດແອບ. ຖຽງກໍຖຽງໝໍຢູ່ນະ ຖຽງ ຢູ່ສາມ ສີ່ ຫ້າຄົນ ຈັກຄົນລາວຢູ່ຫະ? ລາວຢູ່ດຽວນີ້ນັ້ນ ລູກນ້ອຍນັ້ນສອງຄົນ ສາມນັ້ນຢູ່ເຮືອນພຽງ ຈັ່ງໃດເຂົາວ່າຢູ່ເຮືອນແມ່ເຖົ້າພຸ້ນແຫຼະ ແມ່ໄປລ້ຽງຊ່ອຍ. ໂອ້ ໂດຍ ໂດຍ ເພາະເຮົາຢ້ານມັນຄ່ຳແຫຼະ ມີແຕ່ມື້ໃໝ່ເດີ. ໂດຍ. ຊິໄດ້ມາຢູ່ດອກ ເພາະວ່າຊິຂຶ້ນມາເລື້ອຍຢູ່. ໂດຍ. ວ່າມື້ໃໝ່ຕອນກາງເວັນນີ້ພຸ້ນແຫຼະ ຈັ່ງຊິ ໂດຍ ເອົາໄດ້ລະງົວ ໄປຢ້ຽມເບິ່ງເດີ ຢູ່ດີມີແຮງເດີແມ່ເດີ. ໂດຍ ໂດຍ ໂດຍ. ໂດຍ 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 ໂອເຄ. ໄປ ພີ່ນ້ອງເອີຍ ລາວໃຫ້ໄປຢ້ຽມຢາມພີ່ນ້ອງ ເພິ່ນລຳບາກນີ້ກໍໄດ້ ກໍມື້ໜ້າມື້ໃນກ່ອນຈັ່ງວ່າກັນ ມັນຄ່ຳແຮງແລ້ວ ບ່າວລີກໍໄດ້ມື້ນີ້ເນາະ ມັນມືດໆ ພໍລະມື້ໜ້າກ່ອນຈັ່ງວ່າກັນ ທາງໃດກໍພໍທາງນັ້ນ ພີ່ນ້ອງເອີຍ. ນີ້ກໍເປັນອີກເຂດໜຶ່ງທີ່ເພິ່ນລຳບາກປາກໝອງ ບ່າວລີຂໍໂຕກ່ອນບາດນີ້ ກັບບ້ານກໍມັນຊິຄ່ຳຊິມືດເນາະ ໄປ ນ້ອງເພິ່ນນີ້ກໍພາໄປ ນີ້ກໍເປັນເຮືອນນ້ອງເພິ່ນ ເຮືອນແມ່ ຊັ້ນນີ້ກໍພໍແລ້ວຢູ່ເດ້ ເຮືອນນີ້ກໍໄດ້ເນາະ ເຮືອນນ້ອງໆເພິ່ນນີ້ກໍໄດ້ ປະ ຂ້ອຍຊິເອົາຂະໜົມໃຫ້ຢູ່ລົດກໍໄດ້ປະ ເອົາບໍ່? ຊ່າງຖາມແທ້ຕິ ໄປ ແຮງຢາກ ໂອເຄ ຄືວ່າມີຂະໜົມຢູ່ນະໃນລົດ ມາຍ່າງມາພີ້ກໍໄດ້ ຊິມາປະແລ້ວ ໂອ້ ກ່ຽວເຂົ້າບໍ່? ມາ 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 ໂອ້ ມາຫຼາຍ ເວົ້າໄປ ເອົາຂະໜົມໃຫ້ນ້ອງໆເພິ່ນກ່ອນ ໂອເຄ ເອົາໄປແບ່ງກັນເດີ ເອົາໄປແບ່ງກັນກິນເດີ ໂດຍ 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 ໄປພາລູກເມືອນອນຊະ ຊິມາຫາໃໝ່ໄປເລີຍ ຂອບໃຈ ຂອບໃຈ ມັນຄ່ຳລະ ໄປ ພີ່ນ້ອງເອີຍ ບ່າວລີກະຂໍໂຕກ່ອນເນາະ ກະຝາກນ້ອງໆເພິ່ນແດ່ ທາງໃດກໍໄດ້ ມີແຕ່ຄົນລຳບາກປາກໝອງເນາະ ພີ່ນ້ອງເນາະ ໄປ ຢູ່ດີມີແຮງ ບ່າວລີຂໍໂຕກ່ອນ ມັນຊິຄ່ຳຊິມືດ ໄປລະ ບາຍບາຍ ແນວໃດກໍຈັ່ງວ່າກັນ ໂດຍ.